ໃນວັນທີ 14 ມີນາ 2025, ຫ້ອງການການເງິນເມືອງວຽງທອງ ແຂວງບໍລິຄຳໄຊ ໄດ້ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປະຈຳປີ 2024 ແລະ ວາງທິດທາງປະຈຳປີ 2025 ຂຶ້ນ ຢູ່ທີ່ຫ້ອງປະຊຸມຊັ້ນ 3 ສຳນັກງານປົກຄອງເມືອງ. ເປັນກຽດເຂົ້າຮ່ວມເປັນປະທານຂອງທ່ານ ດວງໃຈ ພົມມີໄຊ ຮອງເລຂາພັກເມືອງ ຮັກສາການເຈົ້າເມືອງ, ຜູ້ຊີ້ນຳວຽກງານຂົງເຂດເສດຖະກິດຂັ້ນເມືອງ, ມີຫົວໜ້າຫ້ອງການບ້ານສາມຊ່າງ ແລະ ພະນັກງານພາຍໃນຫ້ອງການທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ບີ ສຸລີ ກຳມະການພັກເມືອງ, ຫົວໜ້າຫ້ອງການການເງິນເມືອງ ໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດງົບປະມານແຫ່ງລັດປະຈຳປີ 2024 ແລະ ທິດທາງປະຈຳປີ 2025 ເຊິ່ງໄດ້ຍົກໃຫ້ເຫັນການປະຕິບັດວຽກງານໃນໄລຍະຜ່ານມາ ມີທັງດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້. 1 ປີຜ່ານມາ ປະຕິບັດຈັດເກັບລາຍຮັບເຂົ້າງົບປະມານຕາມການມອບໝາຍຂອງຂັ້ນເທິງໄດ້ຄື ດຸນດ່ຽງຈາກແຂວງແຜນການປີ 25 ຕື້ 800 ກວ່າລ້ານກີບ, ປະຕິບັດໄດ້ 21 ຕື້ກວ່າກີບ, ເທົ່າກັບ 81 ກວ່າສ່ວນຮ້ອຍ. ລາຍຮັບພາຍໃນເມືອງແຜນການ 5 ຕື້ 400 ກວ່າລ້ານກີບ, ປະຕິບັດໄດ້ 10 ຕື້ 300 ກວ່າລ້ານກີບ, ເທົ່າກັບ 190 ກວ່າສ່ວນຮ້ອຍ. ຮັບຈາກສ່ວຍສາອາກອນແຜນການປີ 2 ຕື້ 900 ກວ່າລ້ານກີບ, ປະຕິບັດໄດ້ 6 ຕື້ 400 ກວ່າລ້ານກີບ, ເທົ່າກັບ 218 ກວ່າສ່ວນຮ້ອຍ. ຮັບຈາກຊັບສິນຂອງລັດແຜນການປີ 675 ລ້ານກວ່າກີບ, ປະຕິບັດໄດ້ 2 ຕື້ 200 ກວ່າລ້ານກີບ, ເທົ່າກັບ 328 ກວ່າສ່ວນຮ້ອຍ. ສ່ວນແຜນລາຍຈ່າຍແມ່ນປະຕິບັດຕາມມາດຕະການຄຸ້ມຄອງງົບປະມານແຫ່ງລັດຕາມແຈ້ງການຂອງກະຊວງການເງິນຢ່າງເຂັ້ມງວດ. ກອງປະຊຸມຍັງໄດ້ຜ່ານທິດທາງແຜນການປີ 2025 ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດໃນຕໍ່ໜ້າ. ຈາກນັ້ນ, ຜູ້ເຂົ້າຮ່ວມກອງປະຊຸມໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນໃສ່ບົດສະຫຼຸບ ແລະ ທິດທາງແຜນການຢ່າງກົງໄປກົງມາ, ແນໃສ່ຄວາມເປັນເອກະພາບ ແລ້ວພ້ອມກັນຈັດຕັ້ງປະຕິບັດໃຫ້ໄດ້ຕາມແຜນ ຫຼື ລື່ນແຜນທີ່ວາງໄວ້. ຕອນທ້າຍ, ກອງປະຊຸມໄດ້ຮັບຟັງການຊີ້ນຳຈາກທ່ານປະທານກອງປະຊຸມຕື່ມອີກ.